ນທຸກໆເຊົ້າຂອງຂ້ອຍທີ່ວ່າຕື່ນຂຶ້ນມາເນາະ ກໍຕ້ອງໄດ້ມາກວດເບິ່ງອາຫານນົກວ່າມັນຍັງ ຫຼືວ່າມັນໃກ້ຊິເບິດເນາະ. ອັນນີ້ກໍຈະເປັນນົກເຂົາ ມີຢູ່ປະມານສອງໂຕທີ່ຂ້ອຍລ້ຽງໄວ້ໄດ້ປະມານ 2-3 ປີແລ້ວ. ອາຫານມັນກໍຍັງຢູ່ ແລ້ວຂ້ອຍກໍໃຫ້ອາຫານຫຼັກໆ ກໍຄືເປັນ ແລ້ວກໍຕ້ອງເບິ່ງທຸກໆໂຕເນາະ ສັດທີ່ເຮົາລ້ຽງ ທີ່ວ່າຂັງໄວ້ ຈຳພວກທີ່ວ່າຂັງໄວ້ລະ. ຫຼັງຈາກທີ່ວ່າເບິ່ງຢູ່ເທິງເຮືອນແລ້ວ ເຮົາກໍຕ້ອງລົງມາເບິ່ງຢູ່ກະລຸ່ມກະລ່າງທີ່ວ່າເຮົາລ້ຽງໄວ້ໃນບໍລິເວນກະລ່າງເນາະ. ອັນນີ້ກໍຈະເປັນພວກເຕົ່າເນາະ ທີ່ຂ້ອຍລ້ຽງໄດ້ກໍປະມານ 2-3 ປີກັບປີນີ້ເນາະ. ອາຫານຫຼັກໆຂອງເຂົາເຈົ້າກໍຄືເປັນພວກຜັກ ຫຼືວ່າໝາກໄມ້ນີ້ ກໍຄືເອົາໝາກອຶມາໃຫ້ເນາະ ເພາະວ່າເປັນເຕົ່າບົກ ຫຼືວ່າເຕົ່າເພັກບ້ານເຮົານີ້ແຫຼະ. ຈາກເຕົ່າເພັກກໍຍັງມີເຕົ່າຫົວຫຼວງ ແລະກໍເຕົ່າງາບທີ່ວ່າລ້ຽງໄວ້ຄູ່ກັນເນາະ. ເຊິ່ງຈຳພວກນີ້ເປັນສັດທີ່ວ່າອາໄສຢູ່ໃນນ້ຳນະ ບໍ່ໄດ້ອາໄສຢູ່ເທິງບົກ ແລ້ວກໍກິນຈຳພວກກຸ້ງ ຫອຍ ປູ ປາ ເປັນອາຫານ ບໍ່ຄ່ອຍຈະກິນຜັກ ຫຼືວ່າໝາກໄມ້ເປັນອາຫານເທົ່າໃດເນາະ. ເພາະວ່າຂ້ອຍຈະໄດ້ເອົາໝາກອຶນີ້ໃຫ້ຊຸມເຕົ່າບົກນີ້ກ່ອນ ແລ້ວກໍຈະເອົາກະຖັງນ້ຳໄປໃສ່ນ້ຳ ແລ້ວກໍເອົາຫົວອາຫານເທລົງ ແລ້ວຈັ່ງຈັບເຕົ່າສອງໂຕລົງໄປເນາະ. ເພາະວ່າເຂົາເຈົ້າຈະກິນຈຳພວກສັດເປັນອາຫານ ຫຼືວ່າເປັນຫົວອາຫານເມັດກໍໄດ້ເນາະ ໃຫ້ກິນ. ແຕ່ວ່າທຸກມື້ນີ້ຂ້ອຍເອົາໃຫ້ເປັນຫົວອາຫານເມັດກິນ ເພາະວ່າຈຳພວກຫອຍ ປູ ປາ ມັນກະໃນລະດູນີ້ເຮົາກະເລີ່ມຢາກຫາຍາກແດ່ ເພາະວ່າປາມັນກະບໍ່ຄ່ອຍຊິໄດ້ລົງຫ້ວຍລົງຮ່ອງລົງດີລົງຕອນພໍປານໃດເນາະ. ເຮົາກໍໄດ້ເອົາແບບງ່າຍໆ ເປັນຫົວອາຫານເມັດ ເປັນຫົວອາຫານນົກທຳມະດາ. ອັນໂຕນ້ອຍໆທີ່ຈັບຂຶ້ນມາກໍຄືເຕົ່າຫົວຫຼວງເນາະ ເຊິ່ງເຕົ່າອາໄສຢູ່ໃນນ້ຳ ເຊິ່ງຢູ່ໃນຫ້ວຍໃນຮ່ອງໃນໄຮ່ນາເຮົານີ້ມີຫຼາຍ. ອັນນີ້ເປັນເຕົ່າງັບເນາະ ໃຜທີ່ເຄີຍເຫັນເຕົ່າງັບກໍຊິຮູ້ເນາະ ເພາະວ່າມັນຊິງັບໄດ້ທັງສອງດ້ານ ແລ້ວກໍທັງໜ້າ ແລ້ວກໍທັງຫຼັງເນາະ. ເພາະວ່າສັດທຸກມື້ນີ້ກໍເລີ່ມຫາຫຍຸ້ງຫາຍາກແລ້ວເນາະ ຄູ່ມື້ເນາະ ກໍເລີຍຊື້ມາລ້ຽງໄວ້ ແລ້ວກໍເພື່ອໃຫ້ເດັກນ້ອຍໄດ້ເຫັນເນາະ. ອັນນີ້ຂ້ອຍກໍເລີ່ມເອົາກະຖັງ ແບບກະຖັງກໍເປັນກະຕຸກເນາະ ທຳມະດານີ້ແຫຼະ ກໍເຈາະອອກທາງຂ້າງມັນ ແລ້ວກໍເອົານ້ຳໃສ່ເນາະ ເພາະວ່າເຮົາບໍ່ມີງົບປະມານທີ່ຈະເຮັດອ່າງໃຫ້ມັນຫຼິ້ນໃຫ້ມັນລອຍເນາະ. ເຮົາກໍຕ້ອງໃຊ້ກະຖັງ ເຊິ່ງປ່ຽນທຸກມື້ທຸກວັນເອົາ ຫຼືວ່າສອງມື້ປ່ຽນເອົາກໍໄດ້ເນາະ ເພາະວ່າປ່ຽນອອກແລ້ວກໍເອົາຫົວອາຫານໃສ່. ອັນນີ້ເຮົາກໍຄືຍໍມາວາງໄວ້ ແລ້ວກໍເອົາອາຫານເທລົງ ແລ້ວກໍຈັບເຕົ່າໃສ່ເນາະ. ອັນນີ້ກໍວາງໄວ້ກ່ອນ ເພາະວ່າຖ້ວຍອັນນ້ອຍໆ ເຮົາກໍຕ້ອງເອົາມາໃສ່ໃຫ້ເຕົ່າບົກກິນເນາະ. ຈຳພວກທີ່ວ່ານ້ຳນີ້ກໍຄືອາຫານນົກທຳມະດານີ້ແຫຼະ ກໍເອົາໃສ່ ກໍເທລົງ ແລ້ວກໍຄ່ອຍໆຈັບເຕົ່າສອງໂຕໃສ່ ມັນກໍຈະຄ່ອຍກິນເອງ. ຫຼັງຈາກທີ່ເຮົາເອົານ້ຳ ແລ້ວກໍຫົວອາຫານເທລົງໄປ ເຮົາກໍຕ້ອງຈັບເຕົ່າລົງໄປສອງໂຕເນາະ ເຊິ່ງເປັນເຕົ່າຫົວຫຼວງ ແລ້ວກໍເຕົ່າງັບ ປ່ອຍເຂົາຕອດກິນເອງເຂົາ ຫຼືວ່າສວບກິນເອງເຂົາຕາມທຳມະຊາດຂອງເຂົາເນາະ. ຖອກຫົວອາຫານລົງ ເພາະວ່າເຂົາຈະເຄີຍກິນທຸກໆເທື່ອເນາະ ເຂົາຈະຕອດກິນຕາມທີ່ເຮົາເຫັນເລີຍ ສວບກິນ ສວບກິນ ກິນອີ່ມແລ້ວເຂົາກໍຈະນອນໄດ້ປະມານ 1 ຊົ່ວໂມງ ຫຼືວ່າຫາ 2 ຊົ່ວໂມງ ເຂົາຈະຄ່ອຍລົງມາແມບເປັນຢູ່ດິນ. ນອກຈາກເກືອອາຫານເຕົ່າ ກໍຍັງມີໄກ່ນ້ອຍເນາະ ທີ່ວ່າເຄີຍກິນນຳ ແຕ່ລະມື້ກໍຕ້ອງແລ່ນມາຫາກິນນຳ. ແຕ່ມື້ນີ້ບໍ່ໄດ້ປ່ອຍເປັດອອກມາເນາະ ຕາມແຕ່ເກົ່າກໍຈະມີເປັດມາຫຍຸ້ງມາຍາດກິນນຳ ເພາະວ່າເອົາເຂົ້າອອກຈາກນົກຄອກລົງເນາະ. ນີ້ກໍເປັນນົກແກ້ວຂ້ອຍສອງໂຕ ແຕ່ວ່າລ້ຽງໄດ້ປະມານ 5-6 ປີແລ້ວເນາະ. ກໍລ້ຽງໄວ້ໃຫ້ຫົວອາຫານ ກໍເຂົ້າເປັນເຂົ້າເປືອກປະສົມກັບເຂົ້າສານ ແລ້ວກໍເອົາຫົວອາຫານເມັດໃຫ້ນຳເລັກນ້ອຍ.